ໂອເຄ ມາຕໍ່ EP ທີ 23 ກັນທຸກຄົນ ໃນງົບ 35 ຫຼຽນ ເກັບກຳໄລມື້ລະສາມຫຼຽນ ເຊິ່ງເຮົາໄດ້ພັກຊ່ວງໄປຊົ່ວໂມງກວ່າເນາະ ຊົ່ວໂມງປາຍທຸກຄົນເນາະ. ເອີ້ນວ່າພັກຊ່ວງໄປແລ້ວກັບເຂົ້າມາເບິ່ງຊ່ວງຕະຫຼາດ ກະມີສອງຫຼຽນເນາະ ທີ່ຄ່ອນຂ້າງໂອເຄ ກະຄື Solana ກັບ XRP. ດຽວຈະມາສັງເກດເບິ່ງວ່າໂຕເລີທີ່ວ່າຕົງຕາມເງື່ອນໄຂ ຕົງຕາມເທັກນິກ ກະຄືໃຊ້ເທັກນິກຕາມແທ່ງທຽນເນາະ ມັນຕ້ອງເປັນສາມແທ່ງລຽງດຽວເດີ ກະຄືມັນຈະມີສາມແທ່ງເນາະ ແລ້ວກະມີຫຼາຍແທ່ງອີກເນາະທຸກຄົນເນາະ ເອີ້ນວ່າເປັນເຊນກະວ່າໄດ້ເນາະ ສຳລັບ XRP. ສ່ວນ Solana ເດ Solana ກະຄ່ອນຂ້າງຜ່ານຊ່ວງທີ່ວ່າເປັນເຊນເນາະ ເປັນຂາລົງລົງມາທຸກຄົນ ອາດຈະບໍ່ແມ່ນເຊນສົມບູນເນາະ ເປັນໄຊເວຂາລົງ. ດຽວເຮົາຈະມາຫາຈຸດເຂົ້າອໍເດີກັນທຸກຄົນ ສັງເກດເບິ່ງເນາະ ຄັນວ່າຫຼຽນໂຕເລີທີ່ວ່າເປັນແທ່ງຄ່ອນຂ້າງເຍີເນາະ ເຮົາກະຈະເຂົ້າມາເທຣດກັນເລີຍ. ຕາມທີ່ສັງເກດມາກະຄື XRP ຈະລຽງໄດ້ຫຼາຍກວ່າເນາະທຸກຄົນເນາະ ກະເອີ້ນວ່າມີໂອກາດຢູ່. ດຽວເຮົາຈະມາເຂົ້າອໍເດີດ້ວຍກັນ ກະຄືອໍເດີແລກເຮົາຕ້ອງປັບເງິນເປັນ 1 ຫຼຽນເດີ 1 ຫຼຽນ ເພື່ອວ່າຊິໃຫ້ມີໂອກາດຄູນເງິນຫຼາຍມາກຂຶ້ນເນາະ. ເຮົາຈະມາສັງເກດເບິ່ງກ່ອນເນາະ ຄັນຖ້າວ່າເປັນແທ່ງນ້ອຍໆ ເຮົາຈະບໍ່ອອກອໍເດີ ຄັນວ່າເປັນແທ່ງຍາວແນວນີ້ ເຮົາຈະອອກອໍເດີກັນເນາະ. ເວລາທີ່ມັນລົງມາເປັນແທ່ງແດງແນວນີ້ ເຮົາກະຕ້ອງໄດ້ຕາມຂາຍເດີທຸກຄົນເດີ ຕາມແທ່ງທຽນເດ້ ເປັນແທ່ງແດງກະກົດຂາຍ ເປັນແທ່ງຂຽວກະກົດຕາມຊື້ເນາະ. ມຸມມອງຂອງຊູຊີເນາະ ທີ່ວ່າເບິ່ງຕະຫຼາດໃນຊ່ວງນີ້ກະຄືຈະຕີເປັນແນວຮັບບ່ອນນີ້ເນາະ ຄິດວ່າມັນຊິກັບໂຕລົງເນາະ. ແນວໂນ້ມຂອງຕະຫຼາດນະ ໃນຊ່ວງນີ້ ຕາມທີ່ຊູຊີເບິ່ງ ມັນກະຈະມາເປັນໄຊເວຢູ່ກອບນີ້ເນາະທຸກຄົນເນາະ. ແລ້ວອໍເດີແລກອອກໄປກະຕ້ອງໄດ້ທຳໃຈໄວ້ກ່ອນເນາະ ເພາະວ່າມັນຜິດພ້ຽນໄປຈາກການວິເຄາະຂອງເຮົາເດ້. ແຕ່ວ່າອໍເດີແລກນີ້ຕ້ອງວິເຄາະແບບສຸດຄວາມສາມາດເນາະທຸກຄົນເນາະ ໃຫ້ມັນແບບຊົວເທົ່າທີ່ຊິຊົວໄດ້ເດີ. ເຖິງວ່າມັນຊິບໍ່ວິນກະຢ່າເນາະ ແຕ່ວ່າໃຫ້ມັນຊົວເນາະ ຊົວຕາມປະສົບການຂອງເຮົາທີ່ເຮົາເຄີຍພົບເຈີມາ. ເພາະວ່າການເທຣດນະທຸກຄົນ ເຮົາແຮ່ງໂອກາດນ້ອຍແນວນີ້ເນາະ ງົບ 35 ຫຼຽນ ມີໂອກາດຫ້າໄມ້. ຖ້າຫາກວ່າເຈົ້າວິນອໍເດີແລກແລ້ວແຮ່ງດີ ວິນອໍເດີ 1 ຫຼຽນແລ້ວແຮ່ງດີ ບໍ່ຕ້ອງຄູນເງິນແຮ່ງດີເນາະ ເພາະມັນຈະບໍ່ສ່ຽງອີກ. ອັນນີ້ເນາະ ຄືມຸມມອງທີ່ຊູຊີເຫັນເດີ. ຫຼັງຈາກທີ່ວ່າມັນທະລຸໂຕນີ້ຂຶ້ນໄປເນາະ ເຮົາກະຕ້ອງໄດ້ກົດຕາມຊື້ຂຶ້ນ ກະປັບເງິນເປັນ 4 ຫຼຽນ ເພາະວ່າມັນທະລຸແນວຕ້ານໂຕທີ່ຊູຊີກຳນົດໄປເນາະ ກະຄືກອບສີແດງນີ້ເນາະ. ຄິດວ່າຊິມາເປັນໄຊເວຢູ່ກອບນີ້ ຕາມທີ່ຊູຊີເຫັນເນາະ ແຕ່ຕາມໂຕຈິງເນາະ ກະຄືກາບມັນລົງມາເນາະ ມາສ້າງແນວຮັບໂຕຍ່ອຍ ຫຼືວ່າມີແນວຮັບທີ່ຮອງຮັບຢູ່ແຖວນີ້ເນາະທຸກຄົນເນາະ ຢູ່ໃກ້ໆພີ້. ຫຼັງຈາກທີ່ມາຄຸມກັບຖານແນວຮັບປຸບ ມັນກົດລາຄາຂຶ້ນໄປ ກະຈະເປັນໄປຕາມເສັ້ນສີຟ້າໂຕທີ່ຊູຊີມາກໂຕນີ້ເນາະ ລົງມານີ້ຈະກັບໂຕຂຶ້ນໄປ ອາດຊິຂຶ້ນໄປຫາແນວຕ້ານ ແນວຕ້ານໂຕນີ້ ຈະມາຫາແນວຕ້ານໂຕນີ້ ແລ້ວຈະບໍ່ສຳຄັນອີກຕໍ່ໄປເນາະທຸກຄົນເນາະ ບໍ່ວ່າຊິແນວຮັບແນວຕ້ານ ຫຼືເປັນແນວໃດກະຢ່າມັນເນາະ. ເອີ້ນວ່າເຮົາໄດ້ຕາມເປົ້າແລ້ວ ກະຄືເຂົ້າມາຮອບໜຶ່ງ ຊະນະອໍເດີໜຶ່ງ ແລ້ວກະຢຸດເລີຍ. ເອີ້ນວ່າຈະເຂົ້າໄວອອກໄວແບບນີ້ເນາະທຸກຄົນເນາະ ແຕ່ລະຮອບເຮົາຈະອາໄສເຂົ້າໄວອອກໄວແບບນີ້ເດີ ເພື່ອວ່າຈະບໍ່ສ່ຽງເນາະທຸກຄົນເນາະ ບໍ່ສ່ຽງວ່າຈະໄປເຈີຕະຫຼາດທີ່ວ່າຊ່ວງຜັນຜວນແຮງ ຫຼືວ່າເທັກນິກເນາະ ມັນແຫວກທາງອອກໄປຈາກເທັກນິກຂອງເຮົານະທຸກຄົນ. ອັນນີ້ເນາະ ເຮົາໃຊ້ເວລານ້ອຍໆເດີທຸກຄົນເດີ ໃນເວລາເຂົ້າມາເທຣດຢູ່ໃນຕະຫຼາດ ຈອບເອົາເນາະ. ເອີ້ນວ່າຮອບນີ້ໄດ້ກຳໄລແລ້ວ ເຮົາກະຢຸດເລີຍເດີ ກະຄືຕອນນີ້ໄດ້ກຳໄລຢູ່ທີ່ 1.85 ຫຼຽນເນາະ. ເຮົາຕ້ອງເທຣດອີກສອງຮອບເດີທຸກຄົນເດີ ຖ້າຈະໄດ້ 3 ຫຼຽນ 3 ຫຼຽນປາຍເນາະ. ດຽວ EP ນີ້ເຮົາກະຈະຢຸດສ່ຳນີ້ ມາລຸ້ນ EP ຕໍ່ໄປວ່າຈະເປັນແນວໃດເນາະ ເຮົາຈະພັກຊ່ວງໄປອີກ.